ສະບາຍດີພີ່ນ້ອງ ຮອບເຊົ້າໆ ພີ່ນ້ອງ ຫ່າງຫາຍກັນໄປນານແສນນານພີ່ນ້ອງ ຄິດຮອດຄິດເຖິງ FC ທີ່ໜ້າຮັກທຸກໆຄົນເດີພີ່ນ້ອງເດີ ເພາະວ່າຊ່ວງນີ້ກໍຄືວ່ານຳກັນຫັ້ນແຫຼະເນາະ ບໍ່ຄ່ອຍໄດ້ເອົາຄລິບລົງເດີພີ່ນ້ອງເນາະ. ພາໄປເບິ່ງຫ້ອງປະຫວັດສາດຢູ່ເມືອງຈຳພອນເນາະ ບ້ານຕາແຫຼວເດີພີ່ນ້ອງເດີ ບ້ານຕາແຫຼວ ບ້ານຕາແຫຼວເກົ່າເນາະ ວັດຄືຊິສ້າງຂຶ້ນມາຫຼາຍປີແລ້ວພີ່ນ້ອງ ມັນເປັນການທຳລາຍຈາກແຕ່ສະໄໝເກົ່າພຸ້ນແຫຼະ. ມີແຕ່ໄປຕິດຕາມເບິ່ງໃນຄລິບນີ້ແຫຼະພີ່ນ້ອງ ໄປ. ສະບາຍດີພີ່ນ້ອງ ຮອບສວຍໆເນາະ ຫຼັງຈາກທີ່ເຮົາມາງານດອງເດີພີ່ນ້ອງ ເຮືອນງານດອງກໍໃກ້ໆກັນກັບ ເປັນວັດຮ້າງ ເປັນວັດຮ້າງຂອງໝູ່ບ້ານນີ້ເນາະ ບ້ານຕາແຫຼວ ເມືອງຫຍັງເກາະ ເມືອງ ເມືອງຈຳພອນ ແຂວງສະຫວັນນະເຂດນີ້ ກໍຄືເປັນວັດທະນະທຳອັນແຕ່ດົນນານນະພີ່ນ້ອງເນາະ ມັນກາຍເປັນວັດຮ້າງເລີຍນີ້ພີ່ນ້ອງເດີ ແຕ່ວ່າຢູ່ໃນເຄິ່ງກາງຂອງໝູ່ບ້ານ ຢູ່ເຄິ່ງກາງຂອງໝູ່ບ້ານເລີຍພີ່ນ້ອງເດີ ນີ້ເດ້ ມີໂອກາດໄດ້ມາເນາະ ກໍເລີຍມາ ເຂົ້າມາແວະເບິ່ງເນາະ ນີ້ ໂອ້ ໄມ້ ໄມ້ຂໍ ນີ້ແຫຼະພີ່ນ້ອງ ສະໄໝແຕ່ເກົ່າແຕ່ແກ່ ໃຫ້ພີ່ໃຫ້ນ້ອງເບິ່ງນຳກັນນີ້ ໂອ້ ນີ້ລາຍອັນ ລາຍຖ້ວຍ ລາຍອັນນັ້ນ ສະໄໝນັ້ນບໍ? ມາກ່າວນະມັດສະການ ໂອ້ ມື້ນີ້ມີປາໃຫຍ່ບໍ່ເນາະ ມື້ນີ້ເນາະ ອາຈານ ເອີ ໂອ້ ເຂົາເຈົ້າບໍ່ເວົ້າ ຂ້ອຍບໍ່ອັນນັ້ນເລີຍໄດ໋ ຫັ້ນເປັນປາໄດ໋ຮະ ມີປາເນາະ ສະໄໝນີ້ລະເຂົາເຈົ້າຊິເອົາອັນໝາກບີໃສ່ເນາະ ແຕ່ເກົ່າລະເຂົາເຈົ້າທັບແກ້ວ ທັບຂວດ ທັບອັນນັ້ນໃສ່ເອົາ ພີ່ນ້ອງເອີຍ. ມີບໍ່ພະ ເພິ່ນບໍ່ໄດ້ເຂົ້າເນາະ ຕາມທີ່ແມ່ນາງໃຫຍ່ຖາມກ່ອນຊິເຂົ້າມານີ້ເນາະ ວ່າມີບ່ອນສ່ຽງຊີສ່ຽງຫຍັງພ້ອມເດີ ແຕ່ວ່າເຮົາຊິເລາະເບິ່ງວ່າມັນ ນີ້ເດ້ ນີ້ໆ ລັກສະນະຂອງອັນ ຂອງກຸຕິວິຫານ ນີ້ໆ ຊິອ່ານບໍ່ອອກເດີພີ່ນ້ອງເດີ ເປັນພາສາອັງກິດ ແຕ່ວ່າມີຄຳແປຂອງພາສາລາວເຮົາຢູ່ນີ້ພີ່ນ້ອງ ນີ້ໆ ວ່າເພິ່ນສ້າງຈັ່ງໃດຈັ່ງໃດ ນີ້ໆ ອັນນີ້ເຂົາເຈົ້າ ຫຼັງຈາກນັ້ນແລ້ວກະເຮົາ ບ້ານນີ້ຊິມີບ່ອນທ່ອງທ່ຽວອີກເດີພີ່ນ້ອງເດີ ຄືໜອງປາຝາ ໜອງປາຝາ ຈັກໜ່ອຍກະຊິໃຫ້ຕິດຕາມໄປເບິ່ງໃນຄລິບນີ້ແຫຼະພີ່ນ້ອງເອີຍ ວ່າມັນຢູ່ໃສເນາະ. ອັນນີ້ເຂົາເຈົ້າຊິເຮັດແບບຈັ່ງຊີ້ນີ້ ມັນເປັນສອງຊັ້ນນີ້ ຄືຊິປະມານແຖວອັນ ເຂົາສ້າງແຕ່ຫວ່າງອັນທາດພະນົມພຸ້ນແຫຼະເນາະ ສອງສະຕະວັດແລ້ວເດ້ພີ່ນ້ອງເອີຍ. ກະມີນັກທ່ອງທ່ຽວຊາວຕ່າງຊາດ ເພິ່ນກະເຂົ້າມາຕະຫຼອດໄດ໋ ອັນຊາວບ້ານເພິ່ນວ່ານະ. ເພິ່ນເວົ້າວ່າຊິບໍ່ໃຫ້ອັນບູລະນະປົວແປງຫຍັງທັງນັ້ນເດີພີ່ນ້ອງ ໃຫ້ມັນເປັນແມ່ນຫຍັງ ອັນຮູບຮ່າງເກົ່າເນາະ. ຄັນຊິເລົ່າໃຫ້ຟັງກະເນາະ ແມ່ນາງໃຫຍ່ກໍບໍ່ຮູ້ປະຫວັດເພິ່ນຫຼາຍເນາະ ມີແຕ່ໃຫ້ເບິ່ງໃຫ້ອັນນີ້ ເພິ່ນເວົ້າວ່າມັນສ້າງຂຶ້ນມານີ້ໄດ້ຫຼາຍຮ້ອຍປີແລ້ວ ສ່ວນນີ້ນີ້ຖືວ່າເຂົາເຈົ້າບູລະນະເຮັດໃໝ່ເນາະ ໂຕນີ້ຮະ ແຕ່ວ່າພາກສ່ວນນີ້ນະແມ່ນເປັນຂອງເກົ່າເບິດ ເພິ່ນຊິຫາເຫຼັກຫາຫຍັງມາຄ້ຳໄວ້ ເພື່ອບໍ່ໃຫ້ມັນເປ່ເພລົງມາກວ່າເກົ່າເດ້ພີ່ນ້ອງ. ນີ້ກໍຄືຮ່ອງຮອຍປະຫວັດສາດຂອງປະເທດລາວເຮົາອີກໜຶ່ງເນາະພີ່ນ້ອງເນາະ ແລ້ວກະຢູ່ບໍລິເວນໃດບ່ອນໜຶ່ງເນາະ ມັນຊິມີຮ່ອງຮອຍທຳລາຍຂອງອັນລູກລະເບີດ ລູກຫຍັງຫັ້ນນະພີ່ນ້ອງ ແຕ່ວ່າເຂົາເຈົ້າຊີ້ໃຫ້ເບິ່ງ ແຕ່ວ່າແມ່ນາງໃຫຍ່ແນມເຂົ້າມາແລ້ວຄືບໍ່ເຫັນວ່າ ຫຼືວ່າມັນຖົມແມ່ນຫຍັງລະບໍ່ເນາະ. ເຂົ້າໄປບໍ່ໄດ້ເດີພີ່ນ້ອງເດີ ເຮົາຊິມີໂອກາດໄດ້ຖ່າຍເທົ່າທາງນອກ. ຈົ່ງທາງເຂົ້າໃຫ້ຢູ່ພີ່ນ້ອງ. ນີ້ມັນເປັນຮ່ອງຮອຍຂອງປະຫວັດສາດເດີພີ່ນ້ອງເດີ ຖືກທຳລາຍ ອັນນັ້ນຖືວ່າເຈື່ອນເບິດເນາະ ເພາະວ່າຖືກການທຳລາຍອັນນັ້ນນະ ຈາກສົງຄາມພຸ້ນແຫຼະພີ່ນ້ອງ. ແຖວນັ້ນໝຸ່ນເບິດ ແມ່ນຫຍັງເບິດນະ. ຈັກປີແລ້ວເນາະ ຄືຊິຫ່າງບໍ່ດົນ ຖະຫຼົ່ມໝົດເລີຍ ອັນນີ້ເຜົາສົບ. ສະໄໝນັ້ນແກ້ວໜາໃດ ແກ້ວໃດນີ້ ເຫັນບໍ່? ແກ້ວໃດຫາ ກ້າຖ້ວຍກະຕ່າງ ອັນນີ້ເຫັນບໍ່? ກ້າຖ້ວຍ ຖ້ວຍຫັ້ນໃດ ຖ້ວຍແຕກໃດຫາ 200 ປີ. ຍ່າງໄປຍ່າງມາກະເລີຍເຫັນເປັນຕົວເລກນີ້ພີ່ນ້ອງ ແຕ່ບໍ່ເຂົ້າໃຈນີ້ 19 N ແລ້ວກະ 2 ບໍ່ ຫຼືວ່າ Z ນີ້ ແຖວນີ້ແຫຼະນີ້ 100 ປີບໍ່? ນີ້ແຫຼະ ຖ້າໃຜແປໄດ້ແລ້ວກະຊິຮູ້ວ່າເຂົາເຈົ້າສ້າງໃນປີໃດເດ້ນີ້ ຄືຊິແມ່ນເລີຍນີ້ ຈັ່ງຊີ້ນີ້ພີ່ນ້ອງ. ທົດສະວັດ 100 ນີ້ເມື່ອເຮົາໄປອ່ານຢູ່ໃນແຜນໂຕທີ່ເພິ່ນຂຽນໄວ້ໃນຫັ້ນແຫຼະ ຫວ່າງນີ້ຄືເປັນບ່ອນນັ້ນບວດນາກເດີພີ່ນ້ອງເດີ ເພາະວ່າເພິ່ນຊິເອົານ້ຳຫັ້ນລົງມາໃສ່ອົງພະນາກຢູ່ເທິງນີ້ ແລະນາກຜູ້ທີ່ຈະບວດໃໝ່ ຫຼືວ່າອັນນີ້ຫົດນາກນີ້ ນ້ຳມັນຊິອອກຈາກປາກຂອງເພິ່ນນີ້ເດ້ພີ່ນ້ອງ ນີ້ເດ້ ນີ້ເດ້. ນີ້ເປັນບ່ອນຖ່າຍນ້ຳນີ້ເດ້. ຮະ? ບ່ອນຖ່າຍນ້ຳເດ້ ບ່ອນຖ່າຍນ້ຳ. ນ້ຳໄຫຼລົງຫັ້ນແຫຼະ. ແມ່ນແຫຼະ ອັນນີ້ ບ່ອນນີ້ເປັນບ່ອນຢືນຖ່າຍນ້ຳ. ເຂົາຕ້ອງເຮັດອ່າງທີ່ໄດ້ນີ້. ສາມະເນນຜູ້ບວດໃໝ່ໄດ້ຊິຢູ່ນີ້ ຢູ່ສອງເບື້ອງ ນ້ຳໂຄດອອກມານີ້ ເວລາແທຫົວ ມີສີ່ດ້ານ. ເພາະວ່າເຮົາຊິອ່ານເບິ່ງຢູ່ໃນຈຸດນີ້ເດ້ພີ່ນ້ອງ. ສີ່ດ້ານ. ຕົວບໍ່ບອກວັນເດືອນປີຜະລິດ. ໝົດເດືອນເປັນອາທິດ. ອັນນີ້ກໍມີບ່ອນອອກນ້ຳຄືກັນ. ໂອ້ ເພື່ອຊິເຕັມນະກໍບໍ່ງ່າຍດອກ ບັກໃຫຍ່. ບໍ່ ເຂົາ ໂຫ ເຂົາເຮັດອ່າງ. ຄັນເຈົ້ານະ ເຈົ້າຂຶ້ນຕົວນັ້ນກໍໄດ້ ເພາະວ່າອັນນີ້ມັນຕ້ອງຕີລາຍຍັງສອດໄດ້ນະ. ຖ້າຕົວນັ້ນນະ ມັນເຮົາສອດໄປສອດມາ ຕົວນັ້ນສອດ ສອດ ສອດ ຕົວນີ້ມີລາຍໄດ໋. ແມ່ນ ໄອ້ສຸກເອີຍ ອັນນີ້ຕ້ອງອັນໄດ້ง้າງໄດ້ບໍ່ຄັກແນ່. ເຈົ້າກໍຈັບອັນນັ້ນກໍໄດ້ ຈັບອັນນັ້ນຊື່ໆ ແລ້ວເຈົ້າກໍໂຊຍ ແລ້ວເຈົ້າກໍຖ່າຍໄປ. ອ້າວ ຖ່າຍແລ້ວໄດ໋ນີ້. ເຈົ້າ ໄປຕັດຕໍ່ນຳຫຼັງເດີ. ສັດໄປທາງນັ້ນກໍໄດ້ ແບບ ຮີດ 12 ຄອງ 14 ປະເພນີລາວ. ຮະ? ໄປຕັດຕໍ່ເອົາ ຫຼືວ່າເອົາລົງໄປນີ້ເລີຍກໍໄດ້. ແມ່ນໆ ເອົາລົງໃນນີ້ກໍໄດ້ເນາະ. ຕົວນີ້ມີລາຍເນາະ ຕົວນີ້ເນາະ. ລາຍປາຟ້າ. ລາຍປາຟ້າບໍ? ແມ່ນ. ເປັນລາຍປາຟ້າ ລາຍນ້ອງເຕົ່າ ຂອງນ້ອງຂອງບ້ານເລີຍ. ລາຍນີ້ເຮົາຕ້ອງເບິ່ງຢູ່ໃນນີ້ເນາະ. ແມ່ນ ເຮົາກໍຕີຕາມໄມ້ຫັ້ນແຫຼະ ເອົາຂຶ້ນເອົາລົງຢູ່ຫັ້ນແຫຼະ. ຕົວນັ້ນຊິເຮັດເປັນຢູ່ ອ້າຍສຸກເອີຍ. ແມ່ນ ອັນນັ້ນມັນທຳມະດາ ເຮົາມີແຕ່ສອດໄປສອດມາຊື່ໆ. ໂອ້ ມີປ່ອງດຽວພ້ອມນີ້ຮະ. ເວລາຕຳຫູບເມື່ອຍໆ ແລ້ວກໍກິນເບຍເນາະ ວ່າຊັ້ນໄປ. ເອົ້າ ຂ້ອຍກໍເປັນ ຊິໂຄ້ງໄປທາງໜ້າພຸ້ນເດີ ບັດນີ້ເດີ ໂຄ້ງທາງຫຼັງບໍ່ເຫັນ ເຫັນແຕ່ຫຼັງເຮີ້ຍ. ໂອ້ ຈະແມ່ນຄືເນາະ. ໂອ້ ບໍ່ຄືກໍເປັນໄດ້. ເອົາເລີຍບໍ່ນີ້? ແລ້ວກໍເປັນແລ້ວນະ. ເຮັດຕັ້ງແຕ່ບໍ່ເປັນຫັ້ນແຫຼະ. ໂອ້ ວ່າໄດ້ ໃຫ້ມັນໄດ້ແມັດໜຶ່ງເດີ ແມັດໜຶ່ງແລ້ວຈັ່ງຢ່າເດ້. ຮະ? ໃຫ້ໄດ້ແມັດໜຶ່ງຈັ່ງຢ່າ. ບໍ່ໄດ້ເມືອແລ້ວມື້ນີ້ ວັນແມັດໜຶ່ງນີ້. ແມັດໜຶ່ງຫະ? ໂອ້ ຊົ່ວໂມງໜຶ່ງກໍໄດ້ເອີຍ ແມັດໜຶ່ງ. ລາຍຫຍັງຕົວນີ້? ບໍ່ມີລາຍຫຍັງ ມີແຕ່ຫັນໄປຊື່ໆ. ເອົາ ແລ້ວຊິເອົາໄປເຮັດຫຍັງຜ້າແບບນີ້? ຜ້າຕົວນີ້ຊິເອົາໄປຕັດສິ້ນຕັດແພ. ນີ້ຄືຈັ່ງຊີ້ນີ້ ນີ້ ນີ້ ຄືເສື້ອຂ້ອຍນຸ່ງນີ້ ເຫັນບໍ່? ໂອ້ ຂ້ອຍກໍເປັນໄດ້ ຂ້ອຍເຄີຍຕຳຜ້າກະໂຫຼໄດ້. ໄກ່ເຮົາຕ້ອງເອົາຕົວນີ້ໃສ່. ໄປຮັບຜິດຊອບເຂົາເດີ ຈັ່ງນັ້ນ. ຮັບຜິດຊອບຫຍັງ? ຄັນເຮົາບໍ່ຍ້າຍຕົວນີ້ນະ ມັນຊິຫຍຸ້ມແຄມມັນ. ໄປໃສ່ໄມ້ຕົວນີ້ລົງ ມັນຊິສຽງດັງ. ຕຳເປັນເນາະ ເຈົ້າກໍເນາະ. ນອກຈາກງາມຍັງຕຳເປັນເນາະ. ແມ່ເຈົ້າແຮງເກັ່ງ. ລາວລືມໝົດລະ. ໂອ້ຍ ໃຜຊິໄປລືມ. ຕະກີ້ໃນເຮືອນກໍມີເນາະ. ແລ້ວແລ້ວ ໄປ ໄປ ອາຫານຢູ່ພີ້ເດີ. ເອົາລົງໄປເກືອປາຟ້າຕໍ່ເດີພີ່ນ້ອງເດີ. ເອົາເນາະ ຊິໄດ້ຍົກຍ້າຍສາຍສວຍລົງລຸ່ມເດີບັດນີ້ເດີ. ໃສ່ລຳແນວໃດກ່ອນ ເຂົາເຈົ້າວ່າໃຫ້ປາຟ້າຂຶ້ນມານະ. ໜອງປາຜາ ບ້ານດອນແດງ ເມືອງຈຳພອນ ແຂວງສະຫວັນນະເຂດ. ແຕ່ເຮົາຊິໄດ້ຍົກຍ້າຍສາຍສວຍລົງໄປເບິ່ງປາຜາບັດນີ້. ຜູ້ໃດບໍ່ເຄີຍເຫັນປາຜາແລ້ວມາເບິ່ງນຳກັນເດີພີ່ນ້ອງເດີ. ອັນນີ້ແຫຼະແມ່ນບ່ອນເອົາຂະໜົມໃຫ້ປາຜາ. ປາຜາມັນມັກກິນຂະໜົມ. ລາວມີເງິນຈ່າຍ ແມ່ນຫົວອາຫານ. ຈົກເອົາໂລດເນາະ. ໂອ້ ງາມແທ້ດອກກະຈຽວເນາະ. ຖົງເທົ່າໃດນະ? ໂອ້ຍ ມາເບິ່ງປາຜາ ແລ້ວເພິ່ນກໍຊິເອີ້ນປາຜາຂຶ້ນມາ. ປາບັກຫຼາຍໆ. ນີ້ໆໆໆ ໃສ່ລະ ຕູ້ເອີຍ ຕູ້ເອີຍ ກິນເຂົ້າລູກ ກິນເຂົ້າ. ປາຜາເພິ່ນເອີ້ນຕູ້ເນາະ. ຕູ້ເອີຍ ກິນເຂົ້າລູກ ກິນເຂົ້າ. ນີ້ຂະໜົມນີ້. ຂະໜົມ ຂີ່ໄດ້ຜູ້ໃດເດັກນ້ອຍຕະກີ້ນະເຂົາ. ອັນນີ້ ນີ້ເຂົາເອີ້ນຕູ້ໆເລີຍ. ແລ້ວຕົວໃຫຍ່ ອັນນີ້ລາວວ່າຍັງຕົວນ້ອຍບໍ່? ຕົວນ້ອຍເດ້ນີ້. ຕູ້ເອີຍ ຕູ້ເອີຍ ເຂົ້າມາແມ່ລູກ ເຂົ້າມາແມ່. ອັນນີ້ມາແລ້ວ ມາແລ້ວ ພຸ້ນໆໆ ຕົວໜຶ່ງອີກ. ໝົດຈຸດ. ຮູ້ຄວາມຄົນເນາະ. ບໍ່ທັນປາເດີຕິ. ມາພີ້ ມາພີ້ ມາພີ້ກໍໄດ້. ເອົາ ຕົວໃຫຍ່ນີ້ ໄດ້ຂຶ້ນຫຼາຍແລ້ວບໍ່? ເອີຍ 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 ເສຍດາຍລະ ເຫັນແຕ່ປາ. ກຳລັງ ບໍ່ທັນ ບໍ່ທັນປາ. ນີ້ສຸກຕົວເຫັນໄດ້ນີ້. ໂອ້ ນັ້ນນະ ເກີຫົວອາຫານນີ້ ຢາກບອກກໍຢາກເກີຫົວອາຫານໃຫ້ປາຜາ. ເອີ ປາລະ ຕອນນີ້ເຫັນແຕ່ປາ ຕອນນີ້ນະ ຜາບໍ່ເຫັນ. ເຫັນຜາເດ້ ເດ້ ເດ້ ເຫັນຜາເດ້. ເຫັນແຕ່ຫົວມັນນະ. ເຫັນບໍ່? ກ້ອງກໍຈັບນຳຮອດບໍ່ທັນ. ໂຜ່ຂຶ້ນປຸບລົງປັບ ເດ້ ເດ້ ເຫັນແຕ່ຫົວ. ໂອ້ ໂອ້ ມັນຟາດບໍ່ ຖືກ ໃຫຍ່ເລີຍເນາະ. ອໍ ໂຕ ໂອ້ ມັນຟາດບໍ່ຖືກ. ເອົາມັນຂຶ້ນມາ ບໍ່ຖືກ ປາແທ້ ຮະ? ເຮັດໄດ້ເຫັນແຕ່ຫົວນີ້ນະ. ມັນເຖົ້າແລ້ວພົກກັນຕາຍບໍ່? ມັນຢາກເຖົ້າແລ້ວ. ນີ້ໆໆ ຟານອອກຢູ່ ມັນຄົບກັນ. ຕາຍ ຕາຍ ຕາຍຢູ່ບໍ່? ເອີ ຟັງປາຜາບໍ່ລູກບໍ່? ເອີ ມັນເບິດອາຍຸມັນກໍຕາຍກັນເນາະ ປາຜານີ້. ລອຍຢູ່ ເຫັນແຕ່ຫົວ. ເດ້ ທີມງານນັ້ນມານຳຫຼັງແຫຼະ. ນີ້ໆ ຕົວນີ້ມັນຢູ່ໝໍ້ ຢູ່ອັນນີ້. ມາເບິ່ງຕົວນີ້ ມັນຈະເຮັດເປັນໂຕຄັກກວ່າ. ແລ້ວສົບຄືແດງແທ້ວະ. ຕົວ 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 ມາເດີ ມາເດີ. ໄດ້ລະ 40-50 ກິໂລນີ້. ຍັງກັດກັນ 40-50 ໂລໄດ້ແລ້ວເນາະ. ບໍ່ທັນປາແລ້ວ. ເຫັນແຕ່ຫຼັງມັນ ຫຼາຍເດ້ປານີ້ກະ. ປາຜາ ເພິ່ນຊິສວດປາແລ້ວ. ໂອ້ ໃສຜູ້ບ່າວຍັງບໍ່ມາຢູ່? ບໍ່ເຫັນຄັກ. ບໍ່ໄດ້ກິນໄດ້ຫັ້ນເນາະ. ບໍ່ທັນປາ. ເພື່ອເພິ່ນຊິອ້າປາກໄດ້ຫັ້ນ ປາ ປາກິນຟາດເບິດກ່ອນແລ້ວ. ປາກນ້ອຍເນາະ. ຂີ້ຕົມເຕັມບໍ່ໂຕເລີຍ. ໝຸ່ນໄດ້ເນາະ. ໄປລະ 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 ໄປລະ. ໂອ້ຍ ໄປໃສອັນນັ້ນເຮີ້ຍ? ໄປໃຫ້ເບິ່ງກ່ອນເນາະ. ມາ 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 ມາພີ້ ມາພີ້ ມາພີ້. ເບິ່ງກ່ອນ ເບິ່ງກ່ອນ ຈັ່ງໄປເຈົ້າ. ມາ ມາ ໃຫ້ເບິ່ງກ່ອນດູ. ຕູ້ເຮີ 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 ມາ ມາ ມາເບິ່ງແດ່ຕູ້ເຮີ. ຕູ້ ຕູ້ ຕູ້ເອີຍ ຕູ້ເອີຍ ມາເບິ່ງແດ່ຕູ້ເອີຍ. ມີແຕ່ຄົນວຽງຈັນລະເອີ້ນກັນຕູ້ ຕູ້ນີ້. ອີຕູ້ເອີຍ ອີຕູ້ເອີຍ. ຂ້ອຍຕູ້ຕິ. ປາ ປາ ຕູ້ເອີຍ ມາເບິ່ງແດ່ລູກ. ຕູ້ເອີຍ ຕູ້ເອີຍ. ໂອ້ຍ ຊິຊຸດໃຫຍ່ແຫຼະເນາະ ປາຜານະ ຊຸດໃຫຍ່ແຫຼະນີ້. ເດ້ ຕົວຊຸດໃຫຍ່ນະ ຕົວຂາວນີ້ ຢູ່ຫຼັງນີ້ ນີ້ໆ ນີ້ໆ ຊຸດໃຫຍ່ເລີຍ. ອີຕູ້ເອີຍ ອີຕູ້ເອີຍ ອີຕູ້ເອີຍ. ນີ້ອວຍນະ ອີຕູ້ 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 ເບິ່ງແດ່ອີຕູ້. ໂອ້ຍ ຊິຊຸດໃຫຍ່ແຫຼະນີ້. ມັນຈະຫຼຸດ ມັນຈະຫຼອດໄປລະເກັດມັນ. ຕູ້ເອີຍ ອີຕູ້ ຕູ້ເອີຍ ເອົາ ກິນ ອີຕູ້ ກິນ. ເອົາ ອີຕູ້ ອີຕູ້ ເອົາ. ໂອ້ ເອີ ມັນສວນປາ. ເອີ ອີຕູ້ ເອົາ. ຈັກຊິກິນປາ. ມັນກໍກິນປານັ້ນລະ. ໂອ້ ຕົວນີ້ຂຶ້ນເທິງເລີຍ. ປາຜາໂຕດຽວ. ໂອ້ ນີ້ບໍ່ປາຜາ. ເບິ່ງແດ່ ຄົນໃນບ້ານ ເພິ່ນບໍ່ເຮັດຫຍັງດອກ ເພິ່ນບໍ່ເຮັດຫຍັງ ຄົນໃນບ້ານເຂົາເອງເດ້. ລົງໄປຫາໄກ່ບໍ່ຫະ? ເອົ້າ ຄົນໃນບ້ານເຂົາເອງ ເດັກນ້ອຍ. ບໍ່. ເອີ້ນອີກເບິ່ງອ້າຍ ເອີ້ນໃຫ້ມັນມາຢູ່ໃກ້ໆດ້ວຍລູກ. ເຂົາຂີ່ຮອດຫຼັງມັນພຸ້ນ. ເອີ. ເຂົາ ໂຕໃຫຍ່ນະ. ເອີ້ນຈັ່ງໃດນະ? ໂຕກ່ອນ ໂຕຂີ່ຫຼັງມັນ. ຂຶ້ນມາເບິ່ງຫຳ. ອ້າຍ ເອີ້ນລາວຂຶ້ນມາອີກດູອ້າຍ. ມັນຊິມີເດັກນ້ອຍໃນໝູ່ບ້ານນີ້ເນາະ. ລູກມັນເດ້. ຫາເບິ່ງ ຂຶ້ນມາເບິ່ງ. ນີ້ແຫຼະເດັກນ້ອຍເອີ້ນ. ເອີ້ນຊິແນວໃດນະ? ຕູ້ເອີຍ ເຫັນແຕ່ຫົວ. ຕູ້ເອີຍບໍ່? ກ່ອນປາຊິຂຶ້ນມານີ້ກໍມີພິທີເວົ້າໄດ໋ພີ່ນ້ອງເອີຍ ມີການເອີ້ນຂຶ້ນມາເນາະ ມີການຮ້ອງຂຶ້ນມາ ຊິເປັນເດັກນ້ອຍປະຈຳໝູ່ບ້ານ ຫຼືວ່າຜູ້ທີ່ປະຈຳຢູ່ໃນນີ້ແຫຼະ ເຂົາເຈົ້າຊິເອີ້ນ. ນີ້ເດ້ ນີ້ເດ້ ທາງນັ້ນ. ກຳລັງຊິເມືອ. ຖືວ່ານີ້ໂດນແລ້ວ. ລູກ ໄປໄຂ່ແຖວແຄມພຸ້ນບໍ່? ແມ່ນ ແຖວແຄມປ່າແຄມໜອງຫັ້ນແຫຼະ ພັງ. ບໍ່ທັນປາເນາະ ປາປາກິນເບິດເນາະ. ປາປາກິນເບິດ. ປາປາລອກແລ້ວປາ. ໂອ້ຍ ກິນເຂົ້າເດີ. ເຂົ້າເດີ ເຂົ້າເດີ ແມ່ຕູ້ເອີຍ. ເບິ່ງແຕ່ປານີ້ແຫຼະນີ້ເນາະ. ເພິ່ນເມົາ ເພິ່ນເມົາເອີ້ນຈັ່ງຊີ້. ກິນເຂົ້າເດີແມ່ຕູ້ເອີຍ. ຕູ້ເອີຍ.